ລົດກະບະ 4x4 ລູກຄ້າເຂົ້າມາອີກໜຶ່ງຄັນເດີ. ຄັນນີ້ເນາະ ເປັນໂຕໂຍຕ້າໄຮລັກ ປີ 2010 ເກຍກະປຸກໂຟວິນເດີລູກຄ້າເດີ. ໂຕນີ້ຈະແຕກຕ່າງຈາກຄຳວ່າໂຕໂຍຕ້າໄຮລັກວີໂກ້ເນາະ, ໂຕນີ້ຈະເປັນໂຕໂຍຕ້າໄຮລັກລາລ່າເດີລູກຄ້າເດີ. ເຫັນບໍ່? ສັງເກດເບິ່ງເນາະ ໄຮລັກມັນຈະມີສະຕິກເກີແບບນີ້ຢູ່ເນາະ, ຄັນເປັນວີໂກ້ຈະບໍ່ມີ. ແລ້ວກະຖັງຂອງເພິ່ນຈະເປັນຖັງຂໍ ນີ້ ຖັງຂໍ ສາມາດໃຊ້ງານໄປແກ່ເຄື່ອງແກ່ຂອງໄດ້ສະດວກສະບາຍທີ່ສຸດເນາະ ໂຕນີ້ເນາະ. ເພາະມີຂໍໃຫ້ເລີຍ ບໍ່ຈຳເປັນຕ້ອງມັດຍາກເນາະ. ຄັນເປັນວີໂກ້ຈະມັດຢູ່ໃນເນາະ ຈະຍາກໜ້ອຍໜຶ່ງ, ແຕ່ວ່າໂຕນີ້ມີແຕ່ມາກ່ຽວໆໃສ່ນີ້ໄດ້ເລີຍ. ປີ 2010 ແຕ່ວ່າລົດຄັນນີ້ເດີມໆງາມໆນະລູກຄ້າເດີ. ນີ້ ກວດເບິ່ງນຳກັນໄດ້ເລີຍເນາະ. ອັນນີ້ຖ່າຍລຽວໆ ຖ່າຍຕົວຈິງໃຫ້ເລີຍເນາະ. ຢາງຍັງງາມໆ ລໍ້ແມັກໂຕນີ້ເຈົ້າຂອງເກົ່າເພິ່ນໃສ່ມາເປັນຂອງຣີໂວເດີ, ເປັນຣີໂວປີໃໝ່ແລ້ວເນາະ. ຖືວ່າໄດ້ລໍ້ແມັກສວຍໆງາມໆມາເລີຍ, ຕັດກັບສີລົດພໍດີກັນເປະ. ດຽວເຮົາໄຂເຂົ້າເບິ່ງຂ້າງໃນ. ອັນນີ້ເຈົ້າຂອງເກົ່າເພິ່ນຈັດເບາະມາໃຫ້ຮຽບຮ້ອຍແລ້ວເນາະ, ເບາະດຳແດງ ຖືວ່າງາມເຂົ້າກັບລົດເລີຍລູກຄ້າເດີ. ເລື່ອງປີລົດກັບກິໂລແມັດເນາະ ມັນຈະສອດຄ່ອງກັນໃນເລື່ອງຂອງສະພາບລົດໂດຍລວມເນາະ. ຄັນນີ້ທາງໃນຍັງໃໝ່ໆເລີຍລູກຄ້າເດີ. ເບິ່ງພວງມາໄລເນາະ ຍັງເຫຼື້ອມໆໃໝ່ໆເລີຍເດ້ນີ້ ເຫັນບໍ່? ຖືວ່າໃຊ້ງານບໍ່ຫຼາຍຊະ ເພາະຄັນນີ້ແລ່ນພຽງແຕ່ 100,000 ໜ້ອຍໆ. ເກຍກະປຸກເນາະ ໂຟວິນໃຊ້ງານໄດ້ປົກກະຕິ, ຈໍໃສ່ເປັນຈໍລຸ້ນໃໝ່ມາໃຫ້ຮຽບຮ້ອຍເນາະ. ນີ້ເຫັນບໍ່? ຟັງເພງບລູທູດອະໄລທຳໄມໄດ້ໝົດເນາະ, ແບບລົດລຸ້ນໃໝ່ຂອງຄັນໜຶ່ງທີ່ມັນມີເນາະ. ດູດ້ານຫຼັງ ດ້ານຫຼັງເຊັ່ນກັນເນາະ. ໂອ້ ດຽວປິດຈໍກ່ອນ. ດ້ານຫຼັງເນາະ ກໍຫຸ້ມເບາະມາງາມໆແລ້ວລູກຄ້າ. ຄັນນີ້ເຫັນເປັນປີ 2010 ຢູ່ ແຕ່ວ່າທາງໃນຖືວ່າໃໝ່ຫຼາຍເດ້, ທາງໃນຍັງງາມໆຫຼາຍເລີຍເນາະ. ເພິ່ນຮັກສາໄດ້ຫຼາຍ ໄດ້ຫຼາຍອີ່ຫຼີ. ສັງເກດເບິ່ງແມັກໄລເນີເນາະ ໂຕນີ້ເນາະ ຢາງດຳໆນີ້ເຂົາຮ້ອງວ່າແມັກໄລເນີເນາະ ເຫັນບໍ່? ບໍ່ມີຮອຍຂີດຂ່ວນ ບໍ່ມີຮອຍກະທົບກະທັ່ງໜັກ ຖືວ່າເປັນລົດທີ່ໃຊ້ງານຄອບຄົວແທ້ໆ ບໍ່ໄດ້ຜ່ານການໄປລຸຍໄປອອກສະໜາມມາເນາະລູກຄ້າເນາະ. ດຽວເຮົາມາໄຂເບິ່ງຫ້ອງເຄື່ອງນຳກັນ. ນີ້ຫ້ອງເຄື່ອງຄັນນີ້ພິເສດເລີຍ. ເລື່ອງພາຍນອກເນາະ ແນ່ນອນຢູ່ແລ້ວເນາະ, ລົດທີ່ມີການໃຊ້ງານມີໂປ້ມີປ້າຍ, ແຕ່ວ່າຄັນນີ້ທາງໃນເນາະ ທາງໃນຫ້ອງຂັບກັບທາງໃນຫ້ອງຈັກນະ ໃໝ່ໆ ຄັນນີ້ນະ. ນີ້ ບໍ່ເຄີຍຕ້ອງ ບໍ່ເຄີຍຫຍັງເລີຍເນາະ. ສັງເກດເບິ່ງແຈເດີ ເພາະຄົນມາເບິ່ງລົດ ເພິ່ນມັກເບິ່ງມຸມນີ້ມຸມນັ້ນເນາະ. ນີ້ ດຽວໃຫ້ເບິ່ງແຕ່ລະມຸມ ເບິ່ງຊັດໆກັນເລີຍ. ຄັນນີ້ນະເປັນ 2010 ເດືອນ 8 ເດີລູກຄ້າເດີ, ຈັກ 2,500 ຊີຊີ ເກຍກະປຸກໂຟວິນຊ້າຍ ເດີມສູນລາວເນາະ, ມີແຜ່ນເພດຫຍັງໃຫ້ຄົບເນາະ. ນີ້ເລກລະຫັດ ຝາກະໂປງຖືວ່າຍັງຄົບເລີຍເນາະ. ດຽວສະຕາດເຄື່ອງໃຫ້ຟັງກ່ອນ. ເຄື່ອງປິດ ສະຕາດປິດງ່າຍ ປິດບາດດຽວເດີລູກຄ້າເດີ. ເອກະສານຄົບ 100% ທຸກຄັນເນາະ ທາງເຮົາເນາະ. ຊື້ປຶບ ເຮົາໂອນປ່ຽນຊື່ໃຫ້ ປ່ຽນປ້າຍໃຫ້ເປັນນະຄອນຫຼວງແບບປັດຈຸບັນເນາະ, ປ່ຽນນ້ຳມັນເຄື່ອງໃຫ້ ໄຫຼນ້ຳໃໝ່ໃຫ້ ປ່ຽນໝໍ້ກອງໃຫ້ ແຖມນ້ຳມັນເຕັມຖັງເດີລູກຄ້າເດີ. ສຳລັບໃຜທີ່ສົນໃຈເນາະ ລົດຄັນນີ້ເຮົາຈະເອົາໄປຈອດຢູ່ຮ້ານສາຂາຢູ່ບ້ານໜອງບຶກເດີ, ຢູ່ຕິດກັບໄຟແດງໜອງບຶກເນາະ, ໂຕທີ່ເສັ້ນຕັດເຂົ້າໄປພົງຊັບ ຫຼືວ່າໄປດົງຫົວໂຊກເນາະ, ຫ່າງຈາກໄຟແດງທາງດ່ວນປະມານ 1 ກິໂລເດີລູກຄ້າເດີ. ສຳລັບໃຜທີ່ສົນໃຈເນາະ ສາມາດເຂົ້າມາເບິ່ງ ມາລອງຂັບລອງຂີ່ ຕິດຕໍ່ສອບຖາມເຮົາໄດ້ເນາະ ເດີລູກຄ້າເດີ.